ແມ່ນ. ເອົາ ກິນໄດ້ບໍ່ນີ້ນະ? ກິນໄດ້. ເຮັດກິນແນວໃດນີ້ນະ? ຕົ້ມແລ້ວກໍຕຳແຈ່ວກັບຫົວສີໄຄນີ້. ພຸ້ນພີ່ນ້ອງເອີຍ ເຕັມກະໂຫຼງອາຍະເລີຍນີ້ເນາະ. ອໍ ຫອມແຕ່ຂ່ານີ້ແຫຼະນີ້ເນາະ. ໂດຍ. ຂ່ານີ້ນະໄປຂຸດຢູ່ໃນໂຄກເຮົານີ້ເນາະ. ໂດຍ. ນີ້ ຂາຍໃຫ້ບໍ່ຊຽງບໍ່? ໂດຍ. 320,000. ໂດຍ. ຂາຍບໍ່? ຂາຍ. ເອົາ ເປັນຫຍັງຄືຕັດສິນໃຈງ່າຍແທ້? 320,000 ໜຶ່ງ ສອງ ສາມ ເອົາ ຊື້ດີດໍໄດ໋ນີ້ເດີ. ໂດຍ. ເບິດແລ້ວ. ເອົາ ບາດນີ້ພີ່ນ້ອງເນາະ ບັດມານີ້ບັດຄືວ່າຟ້າຝົນກໍຄືບໍ່ໄດ້ຕົກອັນນີ້ເນາະ. ໂດຍ. ໂອ້ຍ ຕັ້ງເຮັດໃສ່ດີເນາະນີ້ພີ່ນ້ອງເນາະ. ເອົາ ກໍຖືວ່າເດີນທາງມາຢູ່ບ້ານແກ້ງຫຼວງເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ພໍດີວ່າຊິເຂົ້າມາຫາທາງນ້ອງສາງ ມື້ວານມື້ກ່ອນນັ້ນກະ ໂອ້ ພີ່ນ້ອງເນາະ ຖືວ່າຈັດໜັກຈັດເຕັມເນາະ ມີແນວຢູ່ແນວກິນມາມອບໃຫ້ທາງຄອບຄົວເພິ່ນພີ່ນ້ອງເນາະ. ມື້ນີ້ກໍຄືກັນ ມື້ນີ້ພີ່ນ້ອງເນາະ ພໍດີວ່າມີທາງແມ່ໃຈດີເນາະ ແມ່ຄົນເກົ່າຄົນເດີມທີ່ບໍ່ຊຽງມອບໃຫ້ມື້ນັ້ນແຫຼະພີ່ນ້ອງ. ມື້ນີ້ກໍໄດ້ ແມ່ເພິ່ນໄດ້ຝາກເຄື່ອງຂອງມາໃຫ້ເນາະ ເປັນກ່ອງປິດສະໜາ ແຕ່ວ່າກ່ອງນີ້ບໍ່ຊຽງແກະແລ້ວ ເພາະວ່າມີສອງຄອບຄົວນະພີ່ນ້ອງ ເພາະວ່າບໍ່ຊຽງແຍກໄວ້ແລ້ວເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ກັບພໍ່ນ້ອງເປວພີ່ນ້ອງເນາະ. ພໍດີວ່ານີ້ແຫຼະພີ່ນ້ອງ ເຮົາກະຊິແບ່ງກ່ອນເນາະ ແບ່ງນີ້ແລ້ວກະຈັ່ງເອົາໄປໃຫ້ລາວ. ອັນນ່າ ທາງນ້ອງສາງລາວຢູ່ລະບໍ່ລູກ? ໂດຍ ເພິ່ນຢູ່ເຮືອນ. ໂອ້ ໂດຍ ເອົາໃຫ້ທາງອີ່ຫຼ້ານ້ອງປູນາຈັບມາເປັນມືກ້ອງໃຫ້. ໂດຍ. ເອົາ ຫັ້ນແຫຼະເດີ ອາດຈະໄປຢືນຢູ່ພຸ້ນກໍໄດ້ດອກ. ດຽວແບ່ງເສື້ອກ່ອນພີ່ນ້ອງເອີຍເນາະ ເພາະວ່າຂອງເສື້ອຜ້າມີຈຳນວນຈຳກັດ ແລະ ທາງແມ່ເພິ່ນໃຫ້ມອບໃຫ້ອີກຄອບຄົວໜຶ່ງເນາະ. ແບ່ງກ່ອນ ໄດ້ຄົນລະຈັກໂຕເທົ່າໃດກໍຈັ່ງວ່າກັນ. ໃສ່ເສື້ອນີ້ແຫຼະ ໃສ່ເສື້ອນີ້ກ່ອນ. ເປັນເສື້ອແບບເພິ່ນບໍ່ໄດ້ໃສ່ແຫຼະພີ່ນ້ອງເນາະ ເປັນເສື້ອຜ້າມືສອງ ແລະ ທາງແມ່ເພິ່ນກໍພັບມາ ແລະ ເພິ່ນສົ່ງມາໄປສະນີ ໄປສະນີມາແລ້ວມາແບ່ງຫັ້ນແຫຼະ. ເອົາ ແບ່ງໄປໃຫ້ທາງຄອບຄົວນ້ອງສາງ. ໄປເລືອກໃສ່ເບິ່ງພີ່ນ້ອງເອີຍ. ເປັນຈັ່ງໃດ ເຈົ້າກິນເຂົ້າກິນນ້ຳແລ້ວບໍ່ຕອນແລງ? ກິນແລ້ວ. ໂອ້ ກິນໄວແທ້ເນາະ. ໄດ້ຫຍັງກິນ? ກິນ ໄປຂຸດຈີລໍມາ. ຮະ? ຫາກໍໄປຂຸດຈີລໍມາ. ຂຸດຈີລໍ? ໂດຍ. ໂອ້ ກະເປົາຢູ່ນີ້ກໍມີນີ້ເນາະ. ໂດຍ. ໂອ້ ໄປຫາຈີລໍບໍ່? ໂດຍ. ເອົາ ຕົວນີ້ເອົາໄວ້ນີ້ກ່ອນ ໃສ່ນີ້ກ່ອນບາດນີ້. ເອົາ ນີ້ແຫຼະພີ່ນ້ອງ ອັນນີ້ກໍເປັນຂອງຝາກຂອງຕ້ອນ. ແມ່ນມີຫຍັງແດ່ນີ້ເນາະ ເບິ່ງກ່ອນ ເຮົາເບິ່ງກ່ອນເລີຍພີ່ນ້ອງ ເບິ່ງແລ້ວຈັ່ງໄປມອບໃຫ້ເພິ່ນ. ມີເນາະ ໝາກພິກແຫ້ງ ປາຮ້າ ຊູກ້າ ແລ້ວກະໝາກພິກຜົງ. ໂອ້ ຄັກເດ້ນີ້. ເອົາ ພີ່ນ້ອງເນາະ ເປັນອາຫານການກິນ. ອ່ະ ໃສ່ນີ້ກ່ອນ ໃສ່ຖົງນີ້ແຫຼະໃຫ້ລາວ. ເກືອແລ້ວບໍ່ເປັດມື້ນີ້? ຍັງບໍ່ເກືອ. ຍັງບໍ່ທັນໄດ້ເກືອບໍ່? ໂດຍ. ມື້ນີ້ໄປໃສມື້ນີ້ລູກ? ມື້ນີ້ເພິ່ນອາຈານພາລວມ ແລ້ວກໍພັກ. ລວມ? ໂດຍ. ເອົາ ສະແດງວ່າມື້ນີ້ບໍ່ໄດ້ໄປໂຮງຮຽນບໍ່? ໂດຍ. ມື້ ມື້ອື່ນວັນຫຍັງມື້ອື່ນ? ມື້ອື່ນວັນເສົາ. ວັນເສົາບໍ່ມື້ອື່ນ? ໂດຍ. ໂອ້ ໄວແທ້ນີ້ເນາະ ແປັບດຽວ. ເອົາ ແປັບໜຶ່ງອາທິດໜຶ່ງແລ້ວເນາະ. ໂອ້ ພີ່ນ້ອງເອີຍ. ໂດຍ. ເອົາ ແລ້ວກະ ໂຕນີ້ພີ່ນ້ອງເອີຍ ໜ້າຊິແມ່ນປາແຫ້ງໂຕນີ້ເນາະ ແກະມັນກ່ອນ. ປາແຫ້ງເນາະ ມີຢູ່ສອງຄອບຄົວສອງຖົງ ຄົນລະຖົງ ມີໃສ່ນີ້ກ່ອນໂຕນີ້. ແລ້ວໂຕນີ້ກໍມາໃສ່ໂຕນີ້. ໂຕນີ້ ມັນຈະມີຖົງຍັງຊີບໂຕຢູ່ໃນພຸ້ນອີກຢູ່ຊຸດໜຶ່ງ. ເອົາ ຊິງັດໃນນີ້ກ່ອນ ໃນນີ້ແຫຼະ. ມັນມີສອງຊຸດ. ໂອເຄ ອ່ະ ກໍຊິແບບດຽວກັນເລີຍ. ນີ້ໃສ່ໄວ້ນີ້ກ່ອນ ດຽວຫຼົງເດີພີ່ນ້ອງ ດຽວຫຼົງດຽວລືມເດ້. ກ່ອນ ອ່ະ ອັນນີ້ເອົາໄວ້ນີ້ກ່ອນ ໂຕນີ້ເອົາໄປໃຫ້ລາວ ໂຕນີ້ ທາງນ້ອງສາງ ເອົາໄວ້ນີ້ກ່ອນ. ໄປເຮົາບາດນີ້ພຸ້ນລະ. ໂດຍ. ໄປເຮືອນລາວ ຢູ່ຢູ່ບໍ່? ເພິ່ນຢູ່ເຮືອນ. ຢູ່ຢູ່ເນາະ. ໂດຍ. ເອົ້າ ມາຫຍັງເອື້ອຍ? ບໍ່ ເອົາ ໄປສາມ ເມືອເຮືອນພຸ້ນແຫຼະ ໄປ. ປ້າຢູ່ບໍ່ດອກເກ. ຮະ? ບໍ່ ໂດ ເອົ້າ ມາຫຍັງນີ້ ເຮັດກິນຫຍັງລະນະ? ເນາະ. ໜໍ່ໄມ້. ໜໍ່ໄມ້ພາງ. ໂອ້ ແກງເອົາບໍ່? ຫຍັບອອກ ຫຍັບອອກລູກ ຫຍັບອອກ. ລອປະເດີ ຄົວວີປະເດີ ຈັບປະດົງປະເດີ. ໂອ້ ຄັກເດ້ ແກງໜໍ່ໄມ້ນີ້ເນາະ ຍາມແລງ. ໄປ. ຝົນຕົກກໍໄຄແດ່ພີ່ນ້ອງເນາະ. ໝາກຫຍັງຊະນີ້? ໝາກອຶ. ໝາກອຶບໍ່? ໂດຍ. ໂອ້ ຫຼັງຄາເຮືອນເຮົາເນາະ ນີ້ ໂພດດີໆນີ້ເນາະ ໂພດດີໆອີ່ດໍ ໂອ້ຍ. ຝົນຕົກປຽກໝົດ ເຮືອນລາວ. ໃສ? ເພິ່ນຈະເອົາໄປຂາຍຜັກມື້ອື່ນ. ເອົາ ສະບາຍດີເອື້ອຍ. ໂດຍ ມາຫຍັງ ຫ້ອງກະຕ່າມາຫຍັງຫັ້ນນະ? ເພິ່ນຈະໃສ່ຜັກໄປຂາຍ. ຜັກໄປຂາຍ. ໂດຍ. ໃສ່ຜັກເຈົ້າ. ໂອ້ ເອົາ ດຽວຂໍເບິ່ງແດ່ຈັກໜ້ອຍຊະເນາະ. ໂອ້ ໂອເຄ ເອົາດູມາ ດຽວບໍ່ຊຽງຈັບກ້ອງກໍໄດ້ ເພາະວ່າມັນຍັງມືດໆ ດຽວເຈົ້າອັນພຸ້ນແຫຼະ ຂຶ້ນໄປເທິງເບິ່ງນຳກັນເນາະ. ໂດຍ. ສະບາຍດີເດີ. ໂດຍ ເອົາ ອັນນີ້ຖືອັນດຽວຂຶ້ນໄປໃຫ້ລາວກ່ອນ. ເອົາ ແປັບໜຶ່ງພີ່ນ້ອງເອີຍ ດຽວອັນວ່າ ປັບມາກ້ອງໃໝ່ກ່ອນ. ເຈົ້າຈຶ່ງຈະລອງ. ໄປ ຢາກມືດແດ່ເດີພີ່ນ້ອງເນາະ. ອໍ ໂທ້ ໂພດດີໂທນີ້ເນາະ. ໃສຜູ້ຊິຂາຍນະ? ນີ້ແຫຼະ. ໃຜຊິຂາຍ? ເຈົ້າບໍ່? ນັ່ງລົງລູກ ນັ່ງລົງລູກ. ເອົາ ສະບາຍດີທັງພີ່ນ້ອງກ່ອນ. ສະບາຍດີ. ເຈົ້າບໍ່ນ້ອງຊື່ສາງນະ? ໂດຍ. ແມ່ນບໍ່? ແມ່ນ. ມື້ນັ້ນຄືບໍ່ແບບນີ້? ຄົນລະຄົນບໍ່ຈັກອັນນີ້ບໍ່? ໃສນະ ມີຫຍັງແດ່ລູກ? ມີ ໃສ ເອົາມາເບິ່ງເບິ່ງຫາ. ຫົວຊິງໄຄ. ຍອດ ດອກມັນ ຫົວສີພາ ແລ້ວກໍມາຫຍັງອັນ ມະເຂືອ ຫົວຂ່າ ໂອ້ ມີຍອດ ຍອດ ໝາກບວບ ຍອດໝາກບວບ ຍອດມັນເຜືອກ ມີໝາກເຂືອພວງຢູ່ບໍ່? ໝາກເຂືອພວງມີຢູ່ບໍ່? ເຂືອ ນ້ອງສາງ ມີແຕ່ໝາກເຂືອອັນນີ້ບໍ່? ໝາກເຂືອອັນ ເຂືອ ເຂືອໄຮ່ ໂອ້ ໃຊ້ສະບັນ ຫຼາຍຢ່າງຫຼາຍແນວແທ້ນີ້ເນາະ. ໂດຍ ໂອ້ ຫົວຂ່າງາມແທ້ ເນາະ ຂ່ານີ້ງາມນີ້ເນາະ ອັນນີ້ ອັນໄປເອົາມາແຕ່ໃສອັນນີ້ນະ? ແມ່ໄປເຮັດແຕ່ແລະນີ້ ບໍ່? ເພິ່ນວ່າແຕ່ໄປຫາແຖວປ່າແຖວດົງ ອັນນີ້ໄດ໋. ໂດຍ ເອົາອັນຜັກຊີນັ້ນກໍຢູ່ໃນດົງກໍມີບໍ່? ບໍ່ ນີ້ຢູ່ສວນເພິ່ນ. ອັນນີ້ ອໍ ຜັກອັນນີ້ມັນປູກຢູ່ສວນບໍ່ນີ້ນະ? ໂດຍ ບັດນີ້ອັນຂ່ານີ້ນະ ທຳມະຊາດບໍ່ໂຕນີ້ນະ? ໂດຍ ເອົາມາແຕ່ດົງທີ່ປ່າເນາະ. ໂດຍ ໃຜເປັນຄົນໄປຫາ? ແມ່ລາວ. ເຈົ້າບໍ່ເອື້ອຍ? ເຈົ້າບໍ່ໄປຫາ? ໂດຍ ທາງອັນນ້ອງສາງເດ້ ບໍ່ໄດ້ໄປນຳບໍ່? ບໍ່ ເຮົາໄປຂຸດຈີລໍ ຂຸດຈີລໍ. ໂດຍ ໂອ້ ຈີລໍເອົາໄປຂາຍຄືກັນບໍ່? ບໍ່ ເອົາກິນ ເອົາໄວ້ກິນ. ໂດຍ ໂອ້ ເຄື່ອງຂອງອັນເບິດນີ້ນະ ອັນ ມີແຕ່ເຈົ້າບໍ່ໄປຫາມື້ນີ້ນະ? ໂດຍ ໂອ້ ມີແຕ່ແມ່ລາວອັນນີ້ເນາະ. ວ້າ ມີຫຍັງໃສ່ຖົງຫຍັງອັນນະລູກນ້ອຍໆນະ? ຫົວສີໄຄ ຫົວສີໄຄບໍ່? ດອກມັນ ເອົາ ກິນໄດ້ບໍ່ນີ້ນະ? ກິນໄດ້ ກິນ ເຮັດກິນແນວໃດນີ້ນະ? ຕົ້ມແລ້ວກໍຕຳແຈ່ວກັບຫົວສີໄຄນີ້ ກິນກັບດອກມັນ. ໂອ້ ວັນນີ້ໃຜຊິໄປຂາຍວັນນີ້ນະ? ທ້າວສາງ. ເຈົ້າຊັ້ນບໍ່ຊິໄປຂາຍນະ? ໂດຍ ເປັນພໍ່ຄ້າບໍ່? ໂດຍ ໂອ້ ແມ່ນຢູ່ບໍ່ນີ້? ບໍ່ລະ ໄປຂາຍກັບທ້າວຫັນ ນ້ອງເອື້ອຍຈັນ. ໂອ້ ອັນສະແດງວ່າແມ່ນີ້ໄປຫາມານີ້ເນາະ? ໂດຍ ແມ່ໄປຫາມາແລ້ວລູກໄປຂາຍຊັ້ນບໍ່? ໂດຍ ເອົ້າ ຂາຍແລ້ວເຈົ້າຊິຮູ້ນີ້ໄດ້ມັດນີ້ໄດ້ບາດນີ້? ເອົ້າ ເອົາ ບໍ່ຊຽງຊິຖາມເບິ່ງ ໄລ່ມາເບິ່ງຢູ່ຫາມັດແນວໃດ? ເອົ້າ 5,000 ເອົ້າ ມີຫຍັງແດ່ມັດ 5,000 ເອົ້າ? ມັດນີ້ 5,000 ບໍ່ ໂຕນີ້? ໃຫ້ລາວຈັບ ເອົາ ເຈົ້າລອງເບິ່ງ ເອົາ ເທົ່າໃດ? ມັດ 5,000 5,000 ເອົາ ມີຫຍັງແດ່? ເອົາ ມັດຖົ່ວດິເບິ່ນ 5,000 ບັດງອນ 5,000 ງາມ ມັດນີ້ກໍ 5,000 ອັນນີ້ກໍ 5,000 ໂດຍ ນີ້ກໍ 5,000 5,000 ຄືກັນ ອັນນັ້ນກໍ ໂດຍ ໂອ້ ດອກມັນນີ້ກໍ 5,000 ນະ ໃນລະ ມັນບັກເຂືອຢູ່ໃນຖົງອັນນີ້ຊະ 5,000 ຄືກັນບໍ່? 5,000 ໝົດ. ໂອ້ ເອົາ ງ່າຍຢູ່ດອກຊະເນາະ. ໂດຍ ມີແຕ່ຖົງ 5,000 ໂອ້ ໄປຂາຍຢູ່ໃສເກາະ? ຂາຍຢູ່ບ້ານດົງ. ຢູ່ບ້ານດົງນີ້ບໍ່? ໂດຍ ໄປຈັກໂມງບັດນີ້ນະ? ໄປປະມານຕອນແລງແຫຼະ. ມື້ອື່ນບໍ່? ໂດຍ ຕອນເຊົ້າ. ຮະ? ຕອນແລງ. ຕອນເຊົ້າ. ເອົ້າ ມື້ນີ້ມັນຄ່ຳແລ້ວເດ້ ບໍ່ໄປຕອນເຊົ້າບໍ່ ຄືຕອນແລງ? ຕາຍຄັກບາດນີ້ ງົງແລ້ວບາດນີ້. ບໍ່ໄດ້ຫຼາຍຢູ່ ພັກເພິ່ນ. ໄປຕອນເຊົ້າລະຫວາເນາະ? ໂດຍ ຍ່າງໄປບໍ່ ຄືຂີ່ລົດ? ຍ່າງເອົາ. ຍ່າງເລາະຂຶ້ນໄປພຸ້ນເດີເນາະ. ໂດຍ ພໍເຈົ້າແຊ່ນໃສ່ອອງໄປໄດ້ ຊິໃສ່ຫຍັງເຮັດໄປນະ? ເຮັດຊ່າງ. ແທ້ນະ. ນີ້ແຫຼະ. ນີ້. ອໍ ອັນນີ້ບໍ່? ອັນນີ້ນະ ຊິເອົາຜັກນະເກັບໃສ່ນີ້ບໍ່? ໂດຍ ເກັບຜັກໃສ່ນີ້ລວມໝົດນີ້ ແລ້ວກໍເຈົ້າອອງເນາະ. ໂດຍ ອໍ ອອງໄດ້ບໍ່ເຈົ້າກະ? ເຈັບຢູ່ ນີ້ເຊືອກນ້ອຍ. ໂອ້ ມັນບໍ່ວ່າມັນຊິບໍ່ຫຼຸດບໍ່ອັນນີ້ເນາະ? ບໍ່ໄດ້ຫຼຸດ ເພິ່ນໄປຂາຍກັບຂ້ອຍ. ແຕ່ກ່ອນແຕ່ນັ້ນກໍມີແຕ່ຂາຍແບບນີ້ເນາະ. ໂດຍ ໂອ້ຍ ເກັ່ງ ເກັ່ງ ເກັ່ງ. ກະເບິດຢູ່ບໍ່ນີ້ ໄປຂາຍມື້ອື່ນນີ້? ໄດ້ໝົດ. ຮະ? ໄດ້ໝົດ. ໝົດບໍ່? ໂດຍ ແຕ່ວ່າທາງນ້ອງສາງລາວນີ້ ອັນ ຮູ້ຈັກເງິນຢູ່ແມ່ນບໍ່ລູກ? ຮູ້ຈັກຢູ່. ເວລາເຂົາເຈົ້າຂາຍ ເວລາເຂົາເຈົ້າຊື້ຈັ່ງຊີ້ເດ້? ກໍແບບຂ້ອຍເຄີຍສອນລາວຂາຍຜັກເດ້. ອໍ ຂາຍນຳກັນ. ມື້ນີ້ຂ້ອຍບໍ່ໄດ້ໄປຫາຜັກ ບໍ່ມີຜັກໄປຂາຍ ເລີຍເພິ່ນຂາຍກັບ ຂົາຫັ້ນ. ກໍເລີຍອັນທີ່ຜ່ານມານັ້ນ ເຈົ້າໄປຂາຍນີ້ ເຄີຍແນະນຳບອກລາວຢູ່ເນາະ. ໂດຍ. ແບັງ 5000 10000 ນີ້ຮູ້ເບິດຢູ່ບໍ່ລູກ? ເຈົ້າຮູ້ຢູ່ບໍ່? ຮູ້. ແບັງ 20 ກໍຮູ້ຢູ່ເນາະ. ໂດຍ. ເພາະວ່າເງິນກີບເຮົາກໍຊິມີແບັງພັນເນາະ. ໂດຍ. ນຳໃຊ້ດຽວນີ້ແບັງພັນ ແບັງ 2000 ແບັງ 5000 ແລ້ວກໍ 10 20 50 ແລ້ວກໍໃບແສນ. ໂດຍ. ໂດຍ. ໂອ້ ເກັ່ງໆໆ ອັນນີ້ເນາະ. ອັນເຈົ້າຊື່ຫຍັງເກາະ ເອື້ອຍເຮົາລືມເລີຍ? ນະຣະມືໄມ. ຊື່ຫຍັງ? ຊື່ແນວໃດກໍລູກ? ແຕ່ບໍ່ຮູ້ຄືກັນ. ຖາມເຈົ້າຊື່ຫຍັງຄິດເອົາ? ຣະມືໄມນະ. ຈຳຊື່ເຈົ້າຂອງບໍ່ໄດ້ເດ້. ເພິ່ນວ່າຊື່ ເພິ່ນຊື່ແນວໃດ ລືມເລີຍ. ຊາດແລ້ວ. ຊື່ເພິ່ນ ເພິ່ນວ່າຊື່ເພິ່ນສີຫຼໍ່. ຊື່ຫຼໍ່. ໂດຍ. ແກ້ວຫຼໍ່ນີ້ບໍ່? ຊື່ຫຼໍ່ເນາະ. ໂດຍ. ຊື່ນ້ອງຫຼໍ່ເນາະ. ໂດຍ. ໂອເຄ ເອົາ ດຽວໃຫ້ທາງອັນສາວດໍມານັ່ງຂ້າງໆ ພີ້ກໍໄດ້. ນ້ອງຊ້າງມານັ່ງພີ້ລູກ ຫຍັບມາພີ້ໜ້ອຍໜຶ່ງ. ເອົາ ແມ່ຊ້າງປາຈຸນໃນແບບ ບໍ່ ໃຫ້ນ້ອງຊ້າງນະນັ່ງຢູ່ຫັ້ນ ແລ້ວແມ່ລາວມານັ່ງໝ່ອງນ້ອງຊ້າງຫັ້ນ. ແນ່ ອອນເພຍະ. ຫຍັບອອກມາພີ້ໜ້ອຍໜຶ່ງ. ມັນພື້ນທີ່ມັນແຄບ. ນັ່ງເອົາກັນຈັກໜ່ອຍ. ບໍ່ຫັກລະວ່ານີ້ເນາະ. ລືມໄປເດ້ ຫັກຢູ່ບໍ່ຊານນີ້? ຮະ ຫັກບໍ່? ເພິ່ນວ່າເກີບເພິ່ນກະຂາດ ຖ້າຊັ້ນ ເພິ່ນຂາດ. ປາໂພດແທ້ນີ້ ເກີບໃຜນະ? ເກີບເຖົ້າຊ້າງ. ເກີບເຈົ້າຊັ້ນບໍ່? ໂດຍ. ໂອ້ຍ ໃສ່ຈົນເກີບຂາດນະນີ້ເນາະ. ໂອ້ຍ ຢ້ານບໍ່ໄດ້ຫັກແລ້ວ. ໂອເຄ ອັນ ລົງມາພີ້ກ່ອນ ບາດນີ້ມາຈັບກ້ອງໃຫ້ບ່າວຊຽງ. ສະຫຼັບກັນກ່ອນພີ່ນ້ອງ. ເອົາໄມ້ນີ້. ໂອເຄ ມາ ເຈົ້າຈັບນີ້ແຫຼະ ປະມານ ຫຍັບຂຶ້ນອີກຈັກໜ້ອຍກໍໄດ້. ໂອເຄ ມັນຢາກມືດແດ່ເດ້ພີ່ນ້ອງ. ປະມານນີ້ແຫຼະເດີ. ເພາະວ່າບໍ່ຫັກລະວ່າຊານເຈົ້າເນາະ. ຫັກບໍ່? ໂອເຄ ເອົາເບິ່ງເດີ. ຮຶບ ເບິ່ງກ່ອນ. ໃສນ້ອງສາງພັກເຈົ້າ ເຫັນຢູ່ບໍ່ລູກ? ເຫັນຢູ່ດອກເນາະ. ໃສ ເບິ່ງບ່າວຊຽງນີ້ໃໝ່ນີ້ ໃສ່ເສື້ອໂຕເກົ່າອີກແຫຼະ. ຊັກຢູ່ບໍ່ນີ້? ຊັກຢູ່. ຊັກຢູ່ບໍ່? ເອົາ ໂອເຄ ນີ້ໄວ້ຫັ້ນແຫຼະ. ປ້າເນາະ ຜັກເຄື່ອງພຸ້ນພີ່ນ້ອງເອີຍ ເຕັມກະໂຫຼງອາຍະເລີຍນີ້ເນາະ. ຫອມແຕ່ຂ່ານີ້ແຫຼະນີ້ເນາະ. ໂດຍ. ຂ່ານີ້ນະ ໄປຂຸດຢູ່ໃນໂຄກເຮົານີ້ເນາະ. ໂດຍ. ຫອມໆ ພີ່ນ້ອງ ເຮັດເຂົ້າປຸ້ນເດ້ເນາະ. ໂດຍ. ເຮັດເຂົ້າປຸ້ນ ນ້ຳຢາເຂົ້າປຸ້ນນີ້ ໂອ້ຍ ມັດລະ 5000 ເບິດເລີຍເນາະ. ເອົາ ຈັ່ງວ່າກັນ ສະເບິ່ງ ເອົາ ບ່າວຊຽງມີແນວມາມອບໃຫ້ ດຽວເບິ່ງນຳກັນ. ອັນນີ້ແນວກິນເດີ. ໂດຍ. ຢ່າໄປຖິ້ມໄດ໋. ໂດຍ. ບອກກ່ອນໄດ໋ ຢ່າໄປຖິ້ມ ໜ່ວຍຊິຫຼາຍກອງເດ້ພີ່ນ້ອງເອີຍເນາະ. ອັນນີ້ເປັນປາແຫ້ງ ປາສະລິດແຫ້ງ ປາ ໂດຍ ອັນນີ້ແຫຼະ ມາແຕ່ຝັ່ງໄທພຸ້ນແຫຼະນີ້ເດີ. ໂດຍ. ເພິ່ນຝາກມາໃຫ້ ແລ້ວກໍມີຢູ່ໃນນີ້ແຫຼະ ຂອງກິນເບິດເລີຍ ບ່າວຊຽງເບິ່ງແລ້ວກິນນີ້ ຢູ່ໃນນີ້ແຫຼະເດີ. ໂດຍ. ແລ້ວກໍມີເສື້ອຜ້າໜ້າແພຢູ່ໃນນີ້ແຫຼະ ເລືອກ ໂດຍ ໃສ່ເບິ່ງເດີ. ໂດຍ. ເລືອກໃສ່ເບິ່ງເນາະ ພີ່ນ້ອງ. ເນາະ ຢູ່ໃນຕູ້ນີ້ແຫຼະ ອັນນີ້ກໍເອົາໄວ້ນີ້ກ່ອນເນາະ. ເອົາລູກ ຮັບເອົາ. ໂອ້ຍ ເອົາວາງລົງບາດນີ້. ດີໃຈຢູ່ບໍ່? ດີໃຈ. ດີໃຈສ່ຳໃດ? ສ່ຳເຮົານີ້ດີໃຈແຫຼະ. ຮະ ເຄີຍໄດ້ຢູ່ບໍ່ຈັ່ງຊີ້ກະ? ບໍ່ເຄີຍໄດ້. ເຄີຍໄດ້ຢູ່ ແຕ່ວ່າກະມັນນານເນາະ ເຄີຍ. ໂດຍ. ສ່ວນຫຼາຍກໍມີເຂົ້າມີຫຍັງຫັ້ນແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່ານີ້ເພິ່ນຕັ້ງມົກຕັ້ງໃຈ ເພິ່ນຝາກມາໄດ້ເສຍຄ່າຂົນສົ່ງກໍຫຼາຍເນາະ ຫຼາຍຂັ້ນຕອນ ໂດຍ ເພື່ອຊິມາຮອດກໍໃຊ້ເວລາ. ໂດຍ. ເອົາເສື້ອຜ້າໜ້າແພນີ້ເລືອກໃສ່ເດີເອື້ອຍເດີ. ໂດຍ. ອ່ະ ບັດນີ້ກໍຜັກເນາະ. ໂດຍ. ໄປຂາຍມື້ອື່ນ. ໂດຍ. ໂພດແລ້ວ ນີ້ເກັ່ງໆ ພີ່ນ້ອງເອີຍເນາະ. ໂອ້ ຊື່ນຊົມ. ເບິດນີ້ຂາຍໃຫ້ບໍ່ຊຽງບໍ່? ໂດຍ. 320,000. ໂດຍ. ຂາຍບໍ່? ຂາຍ. ເອົາ ເປັນຫຍັງຄືຕັດສິນໃຈງ່າຍແທ້? ບໍ່ຢາກໄປຂາຍບໍ່? ໂດຍ. ເປັນຫຍັງຄືບໍ່ຢາກໄປຂາຍລະບັດນີ້? ໜັກ. ມັນໜັກ? ໂດຍ. ມັນໜັກກໍຈຳເປັນແລ້ວ ມັນເປັນອາຊີບເຮົາເດ້ຊະ. ໂອ້ ເນາະ ເບິດນີ້ 320,000 ເນາະ. ໂດຍ. ເອົາບໍ່? ເອົາ. ປິດການຂາຍເລີຍໂລດເນາະ. ໂດຍ. ຈະເວົ້າໂດຍໃດ? ໂດຍ. ເນາະ ໂອເຄ ເອົາ ໄປເລີຍ. ໂອ້ຍ ເນາະ ເນາະ 320,000 ໜຶ່ງ ສອງ ສາມ ເອົາ ຊື້ດີລໍໄດ໋ນີ້ເດີ. ໂດຍ. 320,000 ກີບເນາະ ປະມານ 500 ບາດເດີພີ່ນ້ອງເດີເນາະ ເພາະວ່າຊ່ວງນີ້ເຣດເງິນລົງ ບໍ່ນີ້ກະເຣດເງິນລົງຫຼາຍ ແລ້ວກະເຂົາເຈົ້າກະຫັກຄ່າທຳນຽມເນາະ. ໂດຍ. ແຕ່ເປັນເງິນກີບ ອັນນີ້ບໍ່ຊຽງເວົ້າຫຍອກເດີ. ໂດຍ. ຈັ່ງໃດກະເຈົ້າໄປຂາຍຄືເກົ່າຫັ້ນແຫຼະ. ໂດຍ. ໄປຂາຍຄືເກົ່າ ລະເປັນພໍ່ຄ້າຊາວຂາຍ. ໂດຍ. ແຕ່ວ່າລະວັງລົດເດີລະ ໄປນຳທາງເດີ. ໂດຍ. ລົດໃຫຍ່ຫຼາຍຊ້ຳ. ເຮົາກໍຍັງເປັນພໍ່ຄ້າຄືເກົ່າເນາະ. ໂດຍ. ອັນເງິນຈຳນວນນີ້ນັ້ນ ທາງແມ່ໃຈດີ ໂດຍ. ເພິ່ນຝາກເຄື່ອງມາໃຫ້ ແລ້ວກໍເພິ່ນມີລາງວັນມາມອບໃຫ້ອີກເດີ. ໂດຍ. ໂດຍ. ເອົາໄວ້ໃຊ້ເດີເດີ. ໂດຍ. ເວລາຈຳເປັນລູກເຈັບໄຂ້ໄດ້ໂຊ ເກັບໄວ້ ເວລາຈຳເປັນຢ່າໄປຊື້ຫຼິ້ນໃດ໋. ໂດຍ. ມັນໄປຊື້ເລກເດ້ລະ. ໂດຍ. ຊື້ເປັນຢູ່ບໍ່ເລກ? ບໍ່. ບໍ່. ເອົາ ນົບມື ເອົາ. ໃຈເດີ. ເອົາ ເອົາ ຈັບເອົາໂລດເຈົ້າບາດນີ້. ໂອເຄ ເອົາ ຫັ້ນແຫຼະພີ່ນ້ອງ ກະມີແຕ່ວ່າໃຫ້ທາງຄອບຄົວເພິ່ນຊີ້ແຈງຈັດແຈງເອງບາດນີ້. ໂດຍ. ອັນ ນົບມືຝາກຂອບມຸກຂອບໃຈທາງແມ່ຕູ້ແດ່. ໂດຍ. ເປັນຄົນເກົ່າກັບທີ່ເຮົາມາມອບໃຫ້ມື້ນັ້ນເດີເດີ ທີ່ໃຫ້ທາງນ້ອງອັນແກ້ວຕາມາມື້ນັ້ນແຫຼະເດີ. ໂດຍ. ເອົາພຸ້ນ ມອງກ້ອງພຸ້ນ ອວຍພອນອວຍໄຊໃຫ້ເພິ່ນແດ່. ໃຈເດີ. ຢາກໃຈດີ ຢູ່ດີມີແຮງພຸ້ນເດີ. ສາທຸ. ເອົາ ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ທີ່ໄດ້ຝາກມາໃຫ້ເນາະ. ໂດຍ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ໂດຍ. ວຽກງານການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດ. ໂດຍ. ເອົາ ກໍຂອບມຸກຂອບໃຈທາງແມ່ໃຈດີຫຼາຍໆ ທີ່ໄດ້ຝາກ ໂດຍ ເຄື່ອງຂອງມາໃຫ້ທາງລູກເນາະ. ໂດຍ. ໄປຫັ້ນແຫຼະ ຕັ້ງມຸກຕັ້ງໃຈເດີ. ໂດຍ. ໄດ້ຮັບລາງວັນແລ້ວກໍ ໂດຍ. ສູ້ໄດ້ ບໍ່ແມ່ນວ່າໄດ້ແລ້ວກໍບໍ່ ໂດຍ ເຮັດ ໂອ້ ບໍ່ໄດ້ເດີ ບໍ່ມີກິນໄດ້ເດີ. ໂດຍ. ໄປ ບໍ່ຊຽງກັບກ່ອນບັດນີ້ເດີ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂອ້ຍ ເອົາ ດີໃຈນຳບັດນີ້. ໂດຍ. ເອົາເກັບໄດ້ກໍໄດ້ ໂຕນີ້ເດີ ເກັບໃສ່ໄດ້ກໍໄດ້. ອ່ະ ໄປ ມາພີ້ກ່ອນ. ໂອ້ຍ ຝົນ ດີແຕ່ຝົນບໍ່ຕົກພີ່ນ້ອງເອີຍ. ເບິ່ງພີ່ນ້ອງເນາະ ເຄື່ອງຂອງຂາຍລາວ ເນາະ. ໂອເຄ ເອົາ ບາຍບາຍເດີ ຈັດແຈງຂາຍໃຫ້ເບິດມື້ອື່ນເນາະ ມີໂອກາດດຽວມາຢ້ຽມຢາມໃໝ່. ອັນ ໄມ້ເອົາແລ້ວເນາະ. ໂອ້ ພີ່ນ້ອງເອີຍເນາະ ເຮືອນເຮົາກັບ ໄປລູກໄປ ເມືອເຮົາບາດນີ້. ປີປາຍປີນັ້ນຍັງຜູ້ນ້ອຍໆໜຶ່ງ ມາປີນີ້ຈົນຊິຖ້ວມບໍ່ຊຽງແລ້ວພີ່ນ້ອງ. ໂພດໂພເກີນ ນົກປູນາ. ອ່ະ ໂອເຄ ບາດນີ້ດຽວບໍ່ຊຽງ ອັນນີ້ກ່ອນ ເອົາອັນນີ້ໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໂອເຄ ເອົາ ທາງບໍ່ຊຽງກໍມີຖົງຢາງຊີບເດີລູກເດີ ຖົງຢາງຊີບຈາກແມ່ໃຈດີ ຄອບຄົວສີຊຽງໃໝ່ເນາະ ພໍໄດ້ຢູ່ໄດ້ກິນ. ພໍຍັງອີກຫຼາຍຊຸດຢູ່ດອກພີ່ນ້ອງເອີຍ. ອັນນີ້ກໍທາງນ້ອງເພິ່ນກໍເປັນຄົນຂະຫຍັນ ແລະກໍຊ່ວຍເຫຼືອຄອບຄົວ ຄືທີ່ເຮົາຮູ້ຈັກກັນມາຫັ້ນແຫຼະພີ່ນ້ອງເນາະ. ມື້ນີ້ກໍເປັນລ່າມ ແລ້ວກໍພາໄປເວົ້າເນາະ. ເອົາລູກ ນົມມື ເອົາ ໂອເຄ ເອົາ ແລ້ວກໍເຈົ້າເລືອກເບິ່ງຢູ່ນີ້ແຫຼະເນາະ. ຫຼາຍສິ່ງຫຼາຍຢ່າງພີ່ນ້ອງແບ່ງປັນກັນເນາະ. ຂອບໃຈ ຄົບເລີຍເນາະ. ໄປ ຂອບມຸກຂອບໃຈຫຼາຍໆ ບໍ່ຊຽງເດີນທາງກ່ອນບັດນີ້ລູກເດີ. ດຽວມາຢ້ຽມມາຢາມໃໝ່ເນາະ ເພາະວ່າຊິໄດ້ໄປຕໍ່ ດຽວມັນຊິຄ່ຳຊິມືດ. ໄປ ບາຍບາຍ. ໂອເຄ ໄປເນາະ ສະບາຍດີ. ນັ້ນແຫຼະພີ່ນ້ອງເນາະ ກະເປັນຖົງຍັງຊີບເນາະ ຈາກທາງຄອບຄົວສີຊຽງໃໝ່ ເພິ່ນກໍໄດ້ໃຫ້ທາງໝູ່ຊຽງນີ້ຈັດຖົງຍັງຊີບພີ່ນ້ອງເນາະ. ກະເຮົາກໍໃຫ້ຄົນທີ່ຂະຫຍັນ ແລ້ວກະຊ່ວຍເຫຼືອຄອບຄົວ ແລະ ຮູ້ຈັກຄວາມພີ່ນ້ອງເນາະ ເປັນຄົນອ່ອນນ້ອມຖ່ອມຕົນດີ. ທາງນ້ອງປູນາກະມາຍາມໃດກະຈັ່ງຊີ້ແຫຼະພີ່ນ້ອງເນາະ ບຸກຄະລິກລາວກະເນາະ. ໄປຊັ້ນພີ່ນ້ອງເນາະ ມີແຕ່ວ່າຄລິບນີ້ກະຊິໄດ້ລ່ຳລາທາງພໍ່ແມ່ພີ່ນ້ອງເຮົາໄປອີກຄືເກົ່າຄືເດີມເດີເນາະ. ຊື້ອັນນີ້ລະ ທາງແມ່ເນາະ ທາງແມ່ໃຈດີຈາກຝັ່ງໄທ ເພິ່ນກໍໄດ້ຝາກເຄື່ອງຂອງມາ ວັດສະດຸ ເຮົາເຊິ່ງກໍໄດ້ມາມອບໃຫ້ເປັນທີ່ຮຽບຮ້ອຍເນາະ. ພ້ອມດ້ວຍທັງເງິນຈຳນວນ 320,000 ກີບ ຫຼືວ່າ 500 ບາດນີ້ແຫຼະພີ່ນ້ອງ. ເຮົາກໍໄດ້ຕາມເຣດຕາມອັນນີ້ ປົກກະຕິປະມານ 326,000 ນີ້ແຫຼະ ແຕ່ເພິ່ນຫັກຄ່າທຳນຽມອອກໄປເນາະ. ອັນນີ້ກໍຊິເຫຼືອຢູ່ປະມານນີ້ພີ່ນ້ອງເອີຍເນາະ. ໄປເນາະ ຂອບມຸກຂອບໃຈທາງແມ່ປ້າຫຼາຍໆເດີເນາະ ພ້ອມຄອບຄົວເນາະ. ຈັ່ງໃດກໍຂໍໃຫ້ບຸນກຸສົນທີ່ແມ່ໄດ້ເມດຕາຄອບຄົວນີ້ເນາະ ຫຼືວ່າຄອບຄົວທີ່ຜ່ານມາຫຼາຍໆຄອບຄົວເນາະ ຈົ່ງມີແຕ່ບຸນກຸສົນ ອາຍຸໝັ້ນຂວັນຍືນເນາະ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຈະເລີນກ້າວໜ້າ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເດີເນາະ. ແລ້ວເນາະ ຈັ່ງໃດກໍລາພີ່ລານ້ອງໄປກ່ອນ ດຽວພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.